ມື້ນີ້ໄດ້ກິນຊີ້ນອີກແລ້ວ ເພາະມື້ຄືນນີ້ຝັນວ່າຖືກເລກ. ບໍ່ແມ່ນເນາະ ເວົ້າຫຍອກຊື່ໆ. ກໍຄືມື້ນີ້ນະ ພໍ່ຊິມາເຮັດວຽກເຮືອນໃຫ້ ກໍເລີຍຊື້ຂອງກິນແຊບມາປັນລາວກິນ. ວ່າຊິໄປຊື້ແຕ່ຊີ້ນຊະດອກ ກໍໄດ້ເຄື່ອງໃນມານຳ. ເຄື່ອງໃນບາດນີ້ລະທຸກຄົນ ຕົ້ມແຊບໆເດີ. ນີ້ ເພຍກໍຊື້ມາສອງພວງ ຢ້ານບໍ່ພໍ ເພາະວ່າມື້ນີ້ນະ ເຮົາຊິເຮັດຊອຍ ແລ້ວກໍຊິເຮັດຕົ້ມຂົມນຳ ແລ້ວກໍຍັງໄດ້ບີມາເປັນພົກແບບນີ້ເລີຍ. ຊີ້ນນີ້ງາມຂະໜາດ ສົດໆໃໝ່ໆເລີຍ. ຕອນຊື້ກໍບໍ່ໄດ້ເບິ່ງເນາະ ພໍກັບມາຮອດຈຶ່ງຮູ້ວ່າບໍ່ມີຄູ່ຄັນນາ ເພາະວ່າເພິ່ນລືມບໍ ຫຼືວ່າເພິ່ນຍັງເຮັດບໍ່ແລ້ວກໍບໍ່ຮູ້. ແຕ່ບໍ່ເປັນຫຍັງເນາະ ບໍ່ໄດ້ຊີຣຽສ ຄຽດໄປກໍບໍ່ມີປະໂຫຍດ ໂກດໄປກໍເທົ່ານັ້ນ. ພວກຊີ້ນນີ້ໃຜຊິບໍ່ລ້າງ ຢ້ານມັນຈືດກໍຢ່າເດີ ແຕ່ຂ້ອຍນີ້ລ້າງໂລດ. ເຮົາຊິມາສັບເຄື່ອງໃນກ່ອນ ຈັ່ງຄ່ອຍມາຊອຍຕອນຊີ້ນ. ປ້າທຸກຄົນ ເຄື່ອງໃນມັນນີ້ນະ ບາງຢ່າງກໍບໍ່ຮູ້ ຮູ້ແຕ່ວ່າມີແຕ່ແນວແຊບໆ ແຕ່ວ່າບາງອັນນີ້ມັນຫຼາຍໆ ເຮົາກໍເລີຍຕ້ອງເລາະເອົາມັນອອກກ່ອນ ເພາະວ່າເວລາຕົ້ມແລ້ວມັນຊິເປັນໄຂ່ ໄດ້ກິນແຕ່ນ້ຳມັນ. ແຕ່ວ່າພວກເອັນມະລຸຍຸຍະ ອັນນີ້ນະ ເຮົາກໍຟັກໃສ່ເລີຍ. ອັນນີ້ມັນແມ່ນຫຍັງກໍທຸກຄົນ ບໍ່ຮູ້ເລີຍ ຮູ້ແຕ່ວ່າຕອນກິນນີ້ ອັນນີ້ແຊບເດີ. ໃຜທີ່ບໍ່ກິນເຄື່ອງໃນແບບນີ້ກໍຂໍອະໄພເດີທຸກຄົນ. ແຕ່ວ່າເຮົາກິນມາຕັ້ງແຕ່ຍັງນ້ອຍນະເນາະ ມັນກໍເປັນເລື່ອງປົກກະຕິ. ແຕ່ວ່າສະໄໝຕອນຍັງນ້ອຍກໍບໍ່ຄ່ອຍໄດ້ກິນດອກ ດົນແທ້ດົນວ່າຈັ່ງຄ່ອຍໄດ້ກິນ. ອັນນີ້ໃນໄສ້ມັນນີ້ກໍປ້າ ໄຂມັນຫຼາຍຂະໜາດເລີຍ. ເຮົາກໍຊິຜ່າ ເພາະວ່າຊິເອົາໄຂມັນມັນອອກ ແລ້ວກໍລີດທັງໜ້າທັງຫຼັງໃຫ້ມັນອອກເບິດ. ແຕ່ວ່າເຄີຍໄດ້ ເຄີຍຕົ້ມແບບບໍ່ໄດ້ເລາະອອກແບບນີ້ນະທຸກຄົນ ຢາກບອກວ່າແຊບ ແຕ່ວ່າຢາກລອກອອກ ບໍ່ຢາກກິນມັນມັນຫຼາຍຫັ້ນນາ. ຟັກຕອນເຄື່ອງໃນແລ້ວ ແລ້ວກໍຊິໄປລ້າງໃສ່ເກືອອີກເທື່ອໜຶ່ງ ລ້າງໃຫ້ມັນສະອາດຈົບເຈືອຈົນເສື້ອບໍ່ໄດ້ກິນພຸ້ນແຫຼະ. ພິລຶກເນາະ ມັນຊິບໍ່ຈືດວ່າທຸກຄົນ ລ້າງດົນປານນີ້ນະ. ບໍ່ໄດ້ລ້າງຮອບດຽວອີກ ກໍຫາລ້າງສາມສີ່ນ້ຳພຸ້ນນະ ສົມພໍມັນຈັ່ງດົນ. ຄົນຖ້າກໍຈົນທໍ້ພຸ້ນແຫຼະ. ຖ້າໃຜມາຫຼິ້ນນຳສາວແວ່ນລະບອກກ່ອນຈັກໜຶ່ງມື້ສອງມື້ນີ້ ຮັບຮອງໄດ້ກິນຂອງແຊບໂລດແຫຼະ. ເວົ້າແທ້ເດ້ ບໍ່ໄດ້ໂມ້. ແຕ່ຖ້າມາກະທັນຫັນນີ້ ມັນກໍອອກໄປຊື້ເຄື່ອງບໍ່ທັນ ແລ້ວມັນກໍຊິຫຍຸ້ງຍາກເກີນໄປຫັ້ນນະ. ທຸກຄົນຊ່ວຍເບິ່ງໃຫ້ແດ່ວ່າອັນນີ້ເປັນຊີ້ນງົວ ຫຼືວ່າຊີ້ນຄວາຍ ເພາະວ່າສາວແວ່ນນີ້ບໍ່ມັກກິນຊີ້ນຄວາຍທຸກຄົນ. ຕອນຊື້ກໍລືມຖາມ ແຕ່ວ່າເບິ່ງແລ້ວກໍຄືຊີ້ນຄວາຍນີ້ແຫຼະ. ເຮົາກໍຊິມາຊອຍເບິດເລີຍ ເພາະວ່າຢ້ານຄອບຄົວບໍ່ອີ່ມ. ສາວແວ່ນນີ້ຂີ້ຖີ່ກັບຄົນທີ່ຫວັງດີບໍ່ເປັນ ໃຜດີມາດີກັບ 10 ເທົ່າ. ເວົ້າແລ້ວກໍມາຈັດຈານຕໍ່ ເພາະຫິວແລ້ວ. ແນວໃດກໍຢ່າ ເຮັດວຽກເມື່ອຍໆນີ້ຕ້ອງໄດ້ກິນຂອງແຊບໆ ກິນໃຫ້ອີ່ມ ນອນໃຫ້ຫຼັບ ບໍ່ຕ້ອງໄປຄິດຫຍັງຫຼາຍກັບຊີວິດ ເທົ່ານີ້ກໍພໍໃຈແລ້ວ. ບາດນີ້ກໍຊິມາຕົ້ມແນວຂົມໄວ້ໃສ່ແຈ່ວ ແນວມັນຊິແຊບ. ໃຜບໍ່ກິນກໍຕ້ອງຂໍອະໄພ ແນວໃຈມັນມັກຄັກຂະໜາດລະແບບນີ້ນະ. ມາ ຟົດແລ້ວກໍຊິມາປົງ ແລ້ວກໍຊິມາຫິນອອກ ບໍ່ບອກກໍເຫັນ. ເປັນແບບນີ້ລະຂອງແຊບນະ ໃຜບໍ່ກິນກໍຢູ່ຊື່ໆ. ບາດນີ້ກໍຊິມາຊອຍຜັກຫອມກັບໝາກເຜັດເຈັດໜ່ວຍ. ບາດນີ້ກໍຊິມາປຸງແຈ່ວຂົມໃຫ້ເບິ່ງ ໃສ່ເຂົ້າຂົ້ວທີ່ຜົວຕຳໃຫ້ ແລ້ວກໍໃສ່ແປ້ງນົວທີ່ຜົວບໍ່ມັກກິນ ໃສ່ໝາກເຜັດປົ່ນ ແລ້ວກໍໃສ່ນ້ຳປາທີ່ຊື້ມາ 2 ອາທິດແລ້ວ. ປຸງແລ້ວ ແລ້ວກໍໃສ່ນ້ຳຂົມໆອັນນີ້ລົງໄປ. ບາດນີ້ກໍຄົນໃຫ້ເຂົ້າກັນ ມັນຈັ່ງແຊບ. ແລ້ວບາດນີ້ຊິມາລວກຊີ້ນຕໍ່. ພໍ່ກໍຈັກໄປໃສ ຖ້າບໍ່ໄຫວລະບໍ? ໂທຫາພໍ່ວ່າໄປໃສ ພໍ່ຕອບໄປກິນເຂົ້າຢູ່ເຮືອນໝູ່. ເອົ້າ ລາວວ່າເຮັດນຳຫຼັງ ມຶງຍັງໄດ້ກິນກ່ອນ. ຕອນໄປກໍບໍ່ຮູ້ ເພາະວ່າໝູ່ເພິ່ນຖືກເລກ ກໍເລີຍໂທໃຫ້ໄປກິນເຂົ້ານຳຫັ້ນນາ. ປ້າ ໄດ້ກິນສອງຄົນໃນບາດນີ້ ອະເລີຊິເຫຼືອ. ສຳລັບຊີ້ນນີ້ສາວແວ່ນບໍ່ກິນດິບເດີ ບໍ່ກ້າກິນ. ເກືອບລືມຜັກກັບ ອຸດສ່າຊື້ມາ. ປ້າ ຫຼາຍປານນີ້ກິນບໍ່ເບິດແນ່ນອນ ດຽວຊິຈົ່ງໄວ້ນຳ. ອາຫານບ້ານເຮົາແຊບຄືເກົ່າຫັ້ນແຫຼະທຸກຄົນ. ກິນເຂົ້າແລ້ວບາດນີ້ກໍຍັງບໍ່ຈົບຢູ່ ໄດ້ຊື້ມາແລ້ວກໍໄດ້ເຮັດ ຊິສະເດັດໄປບ່ອນອື່ນກໍບໍ່ເປັນ. ໄດ້ເຫັນແລ້ວເດ້ຊັ້ນນະ. ເອົ້າ ໃສ່ຫົວສີໄຄທີ່ໃບມັນມັກບາດມື ໃສ່ເພຍທີ່ເມຍຂອງສາມີຂ້ອຍຊອບກິນ ຍອດກະຖິນບໍ່ຕ້ອງໃສ່ ເອົາໄວ້ກັບຕຳບັກຫຸ່ງ. ໃສ່ໄປໂລດ ມັກຂົມສ່ຳໃດກໍໃສ່ສ່ຳນັ້ນແຫຼະ. ຕາມໄປດ້ວຍເຄື່ອງໃນ ຕົ້ມໄວ້ຈັກສອງຄືນ ຕື່ນມາຈັ່ງວ່າກັນ ມັນກໍບໍ່ຂະໜາດນັ້ນເນາະ ຕົ້ມໄວ້ຈັກມື້ໜຶ່ງກໍພໍ. ໃສ່ປາແດກໜ້ອຍໜຶ່ງ ຫຼາຍເຕີບ ຄົນເບິ່ງ ປິດຝາ. ໃສ່ໃບນາງເລີດ ແລ້ວກໍຄົນເບິ່ງ ແລ້ວກໍປິດຝາ ແລ້ວກໍເປີດຝາ ແລ້ວກໍຄົນເບິ່ງ ແລ້ວກໍເປີດຝາ ແລ້ວກໍປິດຝາ. ຝົນຕົກອີກແລ້ວ ກູ້ເຄື່ອງ.